ວ່າແມ່ກໍທຸກ ບໍ່ມີເງິນມີຄຳຄືກັນເນາະ. ໂດຍ. ຄັນໃຫ້ມີເງິນມີຄຳໃຫ້ເມືອໃຊ້ຈ່ອຍເດີ. ໂດຍ ໂດຍ. ອ້າຍຈ່ອຍແລ້ວອັນນັ້ນ ຖືກແລ້ວ ອ້າຍມົດເອີຍ. ກໍຄື ເຈົ້າຕັດສິນແບບນັ້ນນະ. ໂດຍ. ເວົ້າງ່າຍໆ ເຈົ້າ ບໍ່ຂໍຫຍຸ້ງກ່ຽວ ຕັດສະລຸເນາະ. ໂດຍ. ຕັດອອກໃນເລື່ອງທີ່ມັນ ໂດຍ ແນວມັນຊິທະເລາະກັນ. ຕັດອອກແລ້ວ ແມ່ບໍ່ຂໍຫຍຸ້ງກ່ຽວ. ເອົາຊີວິດຕົວເອງມາພໍຊະກ່ອນ. ໂດຍ. ແຕ່ວ່າເວົ້າພື້ນຮ້າຍໃນອະນາຄົດນີ້ ຖ້ານ້ອງຕຸກເດືອດຮ້ອນ ບໍ່ມີບ່ອນເພິ່ງພາອາໄສ ບໍ່ມີຜູ້ເອົາແລ້ວ ເຈົ້ານະຮັບເນາະ ຮັບບໍ່ແບບນັ້ນ? ແລ້ວແຕ່ພໍ່ເຂົາ ແຕ່ຂ້ອຍນີ້ຄືບໍ່ເອົາແລ້ວ. ໂດຍ ໂດຍ ມັນ ບອກບໍ່ນັ້ນແລ້ວ ບອກບໍ່ຟັງບໍ່? ເວົ້າບໍ່ຟັງກໍເມື່ອຍ. ຢ້ານມັນເປັນຄືເກົ່າອີກວ່າຊັ້ນຊະເນາະ. ຄືວ່າເອົາບໍ່ຢູ່ແລ້ວ ລົງໄປຢູ່ຫັ້ນ ເອົາບໍ່ຢູ່ແລ້ວ. ຖືວ່າມັນເປັນຄົນຂອງເພິ່ນແລ້ວ. ໂດຍ. ຄັນວ່າຊິປຸກຕູບປຸກຫຍັງຢູ່ພຸ້ນ ກໍຄືເຮັດໃສ່ແມ່ນີ້ ກຽດຊັງອີ່ຫຍັງ ແບບວ່າເຮັດສະເພາະກັບແມ່ນີ້ນະ. ແມ່ນເຮົາ ຄັນຄົນເຮົາມັນມີຫົວຄິດແຕ່ລະຄົນ ມັນບໍ່ແມ່ນຊິວ່ານ້ອຍ ນ້ອຍ ນ້ອຍແລ້ວບໍ່ມີຫົວຄິດ. ຄັນບໍ່ມີຫົວຄິດ ເອົາຜົວບໍ່ໄດ້ ເອົາລູກບໍ່ໄດ້ດອກ. ໃຊ້ຄວາມຄິດລ້ຽງເຈົ້າຂອງ ມັນຕ້ອງມີຄວາມຄິດວ່າຜູ້ທີ່ເປັນພໍ່ເປັນແມ່ ມັນຕ້ອງມີຄວາມຄິດວ່າ ເອີ ພໍ່ຊິຢູ່ຈັ່ງໃດກິນຈັ່ງໃດ ພໍ່ມາທຸກກັບໃຜ ທຸກກັບໂຕເນາະ. ກັບເຂົາກັບສັງກະສີ ເຈົ້າເຫັນບໍ່? ຈັ່ງວ່າ ແມ່ນບໍ່? ຂ້ອຍກໍບໍ່ໄດ້ສັງເກດ. ພໍ່ກັບແມ່ມານີ້ບໍ່ໄດ້ມາເພິ່ງພາອາໄສໃດ ແບບມາທຸກນຳເຂົາໃດ ມາແລ່ນນຳໂຕໃດ. ແມ່ນ ຢູ່ໃນໂຮງໝໍ ໝໍ ຂ້ອຍເຮັດວຽກເຮັດງານ ຂ້ອຍມີເງິນໃຊ້ ຂ້ອຍພໍກິນພໍຈ່າຍ. ສິ່ງທີ່ເຈົ້າມານີ້ ເຈົ້າມາດູແລນ້ອງຕຸກ ຂ້ອຍບໍ່ໄດ້ມາແບບວ່າຊິມາກິນເຂົ້າກິນນ້ຳ ມາອັນນັ້ນ ຫາເອງເລີຍເງິນຄຳມາກິນ. ມີແຕ່ວ່າ ພໍສ່ຳນີ້ກ່ອນ ເລື່ອງຂອງອັນ ແມ່ນ ຂ້ອຍຢາກຈົບແຕ່ຄລິບນີ້ກັບເລົ່າເລື່ອງນ້ອງຕຸກນີ້ ເລື່ອງລູກເລື່ອງຫຍັງນີ້ນະ ໃຫ້ມັນຈົບແຕ່ຄລິບນີ້. ໂດຍ ຄັນຄລິບຕໍ່ໄປ ຄັນມາຖ່າຍກໍມີແຕ່ຂ້ອຍກັບພໍ່ຈ່ອຍຖາມເລື່ອງອະນາຄົດ. ແມ່ນໆ. ຂ້ອຍບໍ່ໃຫ້ຖາມຍ້ອນຫຼັງຍ້ອນໜ້າ ຂ້ອຍບໍ່ຕອບ. ຄັນຖາມແລ້ວບໍ່ຂໍຕອບເນາະ. ໂດຍ ບໍ່ຂໍຕອບ ກໍບໍ່ຕ້ອງຖາມອີກ ຂ້ອຍກໍບໍ່ຢາກໄດ້ຍິນ. ຂ້ອຍບອກໄວ້ແລ້ວ ທຸກຄົນທີ່ມາເນາະ. ໂດຍ ກໍບໍ່ຕ້ອງຖາມໃຫ້ຂ້ອຍຊ້ຳໃຈອີກນະ. ໂດຍ. ແມ່ນແລ້ວ. ໂດຍ ຂ້ອຍເວົ້າໃຫ້ມັນອອກຢູ່ໃນນີ້ ຊັດເຈນດີເນາະ. ບອກ FC ເລີຍວ່າຈົບໃນຄລິບນີ້ ເລື່ອງນີ້ ເພາະວ່າເປັນຫຍັງຈັ່ງຖາມໃນຄລິບນີ້ ເພາະວ່າມັນຍັງບໍ່ທັນຈົບ ໃນບ່ອນທີ່ວ່າຊິເຮັດຈັ່ງໃດຕໍ່ ໃນເມື່ອໄດ້ຍິນແບບນີ້. ໄດ້ຍິນເບິດແລ້ວ ເລື່ອງອີ່ຫຍັງກໍຄື ຖ້າຄລິບໜ້າຕໍ່ໄປຊິມີແຕ່ ຊີວິດເນາະ ຊີວິດຂອງເຈົ້າສອງຄົນເນາະ. ຊີວິດໄປກັບອັນ ໂຟກັສແຕ່ຊີວິດສອງຄົນ ສອງເຖົ້າ. ຄັນມາຖາມຂ້ອຍກໍຊິບໍ່ໃຫ້ຖ່າຍ ຄັນວ່າຍັງຖາມເລື່ອງຍ້ອນເກົ່າ ເພາະວ່າຂ້ອຍຕັດແລ້ວ. ໂດຍ ບໍ່ເອົາແລ້ວ ບໍ່ຫຍຸ້ງແລ້ວ. ແຕ່ຂ້ອຍກໍບໍ່ຖາມດອກເນາະ ໂດຍ ບ່າວວຽງ. ອັນນີ້ຄືໃຫ້ ແຕ່ຂ້ອຍກໍ ຂ້ອຍເວົ້າອອກໃຫ້ຊັດເຈນເນາະ ໂດຍ ກໍໃຫ້ເບິ່ງ ຄັນວ່າລືມຄວາມເວົ້າ ລືມຄວາມເອື້ອຍເວົ້າ ກໍໃຫ້ຍ້ອນເບິ່ງຄລິບເຈົ້າຂອງທີ່ຖ່າຍອອກ. ໂດຍ. ໂດຍ ຊັດເຈນເນາະ. ຊັດເຈນ. ຖືວ່າຊັດເຈນເດັດຂາດ. ໂດຍ. ແມ່ນໆ ຊັດເຈນເດັດຂາດ. ຄັກບໍ່ພໍ່ຈ່ອຍ? ເດັດຂາດ ເພາະວ່າຄົນເຮົານີ້ມັນຕ້ອງເດັດຂາດແລ້ວມັນຈະອັນນັ້ນ. ພໍ່ຈ່ອຍຢ່າຮ້າຍກັນໄດ໋ ເມຍເວົ້າຊີ້ບັດນັ້ນນະ. ອັນນີ້ຄືວ່າເວົ້າແບບວ່າຢູ່ໃນອັນອາວາດຂອງເຂົາເຈົ້ານະ ເມຍເຈົ້າເລີຍບໍ່ຢາກຫຍຸ້ງກ່ຽວ. ເວົ້າໃຫ້ເຈົ້າເຂົ້າໃຈອີກ ຢ້ານເຈົ້າບໍ່ຢາກເຂົ້າໃຈອັນນີ້. ໂດຍ. ຢ້ານວ່າເມຍຊັງລູກ ຢູ່ຫັ້ນແຫຼະ ເຮັດຫຍັງກະຍາກ ລົງໄປຢ້ຽມໄປຄອຍ ຄືເຈົ້າກາຍລົງໄປຫັ້ນແຫຼະ. ໂດຍ. ເຂົາເຈົ້າເວົ້າໃສ່ເຈົ້າວ່າລົງໄປຫຍັງ ທ່ຽວໄປທ່ຽວມາ ແນວນັ້ນແນວນີ້ ໃຫ້ເຈົ້າເຂົ້າໃຈໃນຈຸດນີ້ນຳ. ຕອນລູກເຂົາຍັງຮັກກັນຢູ່ ເຂົາຍັງຮັກຍັງແພງກັນຢູ່ ປູ່ຍ່າກໍແພງຢູ່ ໃຫ້ເຂົາຢູ່ໄປ ເຂົາບໍ່ຢາກສົນໃຈກັບພໍ່ກັບແມ່. ແຕ່ມື້ໃດມື້ໜຶ່ງ ຄັນລູກມີນ້ຳຕາ ແລ້ວຂຶ້ນມາຢູ່ບ້ານ ພໍ່ກັບແມ່ເບິ່ງຄືເກົ່າ. ເບິ່ງຄືເກົ່າ. ສ່ຳນັ້ນລະ. ບໍ່ມີໃຜດອກວ່າຖິ້ມລູກເຕົ້ານະ. ແຕ່ວ່າລູກນີ້ ຕອນນີ້ເຂົາມີພ້ອມສະເໝີເນາະ ເຂົາຖິ້ມພໍ່ກັບແມ່ໄດ້ ກິນແນວໃດຢູ່ແນວໃດ ເຂົາບໍ່ເຄີຍສົນໃຈ ບໍ່ເປັນຫຍັງ. FC ນີ້ເພິ່ນກໍຢາກໃຫ້ເຮັດແບບນີ້ແຫຼະ ຕັດສະລຸຊະກ່ອນ ປ່ອຍຕັດຫາງໄປວັດນະ ແມ່ນແມວກໍໄດ້. ນັ້ນແຫຼະ ແຕ່ວ່າສົມມຸດວ່າເຮົາຍັງຊິສໍ້ໃນ ອັນນີ້ບ່າວວຽງຊິຂໍເວົ້າຄືກັນ ສົມມຸດວ່າເຮົາຍັງຊິສໍ້ຢູ່ໃນແບບນີ້ກໍ FC ເພິ່ນກໍຊິເວົ້າແຫຼະ ເພິ່ນຕໍ່ໄປຕາມເພິ່ນຊິດ່າຊຸມເຮົາອີກແຫຼະ ຊິສໍ້ແຕ່ເລື່ອງເກົ່າ ເວົ້າແຕ່ເລື່ອງເຮືອນເລື່ອງຊານມາກ່ຽວກັນຢູ່ນີ້ບໍ່ໄດ້ເພິ່ນວ່າ ຈັກໜ້ອຍເລື່ອງບາງທີມັນອາດຈະເປັນເລື່ອງໃຫຍ່ ແລ້ວມັນອາດຈະໃຫ້ຜູ້ກ່ຽວ ຄືທາງອ້າຍໆເພິ່ນມາເຄຍຄືເກົ່າໄດ໋ ເພິ່ນວ່າບໍ່ຢາກໃຫ້ເຮົາເວົ້າ ດຽວມັນຊິຫຍຸ້ງຍາກອີກ. ເອີ ຂ້ອຍຕັດແລ້ວກໍແລ້ວນີ້ ໄດ້ຍິນອອກຄູ່ຄລິບເລີຍ. ຈັກໜ່ວຍນີ້ ເຈົ້ານັບເບິ່ງເດີກອງນະ ແມ່ນ ຈັກໜ່ວຍນີ້ມັນອອກເບິດໄດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໜ່ວຍເລີຍ ເຈັດ ແປດ ເຈັດຄລິບ. 9. ເອົາແລ້ວ ຕົວເກົ້າ ນັບໄປເບິດ ຕົວແປດ ຕົວເກົ້າ. ເອົາ ຢາກໃຫ້ເຂົ້າໃຈກັນ ພີ່ນ້ອງ FC ເອີຍ ໃນເມື່ອແມ່ມົດເພິ່ນໄດ້ຍິນເລື່ອງແບບນີ້ແລ້ວ ເພິ່ນກໍຊິຫາທາງແກ້ບັນຫາເລື່ອງເຮືອນເລື່ອງຊານ ເລື່ອງບ່ອນຢູ່ບ່ອນເຊົາກັບບັດນີ້ເນາະ. ໂດຍ ເພາະວ່າເພິ່ນບໍ່ຂໍເວົ້າເອີ່ຍເຖິງອີກ. ໂດຍ ເນາະ ຂາດແລ້ວ. ແມ່ນ ເພາະວ່າເລື່ອງມັນກໍຊິຍືດຍາວ ຄັນເວົ້າຕໍ່ໄປເດ້. ຢາກສ້າງຊີວິດໃໝ່ ຢາກເລີ່ມຕົ້ນໃໝ່ ສ້າງ ຫຼັກໆແລ້ວໃນອະນາຄົດນີ້ຢາກໄດ້ຊາເລັ້ງໜຶ່ງຄັນ. ໂດຍ ແລ້ວໄດ້ທຶນຈັກເລັກຈັກນ້ອຍ. ໂດຍ ແລ້ວຊື້ເສື້ອຜ້າມືສອງມາຂາຍ ເຊົ່າຫ້ອງຢູ່. ໂດຍ ກັບຜົວສອງຄົນ. ໂດຍ ສະບາຍໃຈ. ອໍ ທຳມາຫາກິນເຊົ້າກິນຄ່ຳກໍໄປແລ້ວເນາະ. ເພາະວ່າອາຊີບນີ້ມັນເດີນທາງບໍ່ໄຫວແລ້ວ ເດືອນໜຶ່ງມັນບໍ່ຕົກລ້ານ ຫຼື ລ້ານຫ້າກໍຍັງດີ ອັນນີ້ມັນບໍ່ເຖິງ ບໍ່ໄດ້. ໂດຍ ມັນບໍ່ມີເງິນເກັບ ບໍ່ມີເງິນທີ່ວ່າຊິໄປສ້າງອາຊີບອີ່ຫຍັງ. ແລະເລື່ອງດິນດອນຕອນໜ້າວ່າຢາກໄດ້ຕອນນັ້ນກໍໂຈະກ່ອນເນາະ. ກໍບໍ່ໂຈະ ໃນໃຈບໍ່ໂຈະ ເພາະວ່າຫາເງິນສ່ວນນີ້ກໍເກັບໄດ້ຄືກັນ. ອໍ ກໍຍັງບໍ່ຢຸດ ທີ່ຄວາມຫວັງຍັງບໍ່ຢຸດ ແຕ່ວ່າອັນນີ້ໄປແບບວ່າ ກໍໄປຫາເງິນເນາະ ອັນນີ້ໄປຫາເງິນກໍຄືໃສ່ທຸກເລື່ອງຫັ້ນແຫຼະ. ໂດຍ ໃສ່ໃຈທຸກຢ່າງອະ. ວ່າງ່າຍ ຢາກຫາແນວຫາເງິນ. ໂດຍ ກໍຫາແນວຫາເງິນເນາະ ອັນນີ້ນະ ຢາກປ່ຽນອາຊີບໃໝ່ ບໍ່ຢາກຕັດອ້ອຍແລ້ວມັນເມື່ອຍ. ຕັດອ້ອຍນີ້ຄັນ ມັນບໍ່ໄດ້ເງິນຫຼາຍ ເກັບໄດ້ເງິນຮອດປີລະ 10 ລ້ານນີ້ຖືວ່າເກັ່ງແລ້ວ. ມັນບໍ່ໄດ້ນະ ມັນບໍ່ໄດ້ ທັງຄ່າກິນຄ່າຢູ່. ເດືອນໜຶ່ງເອື້ອຍມາຄິດນະ ເອື້ອຍມາຄິດເດືອນໜຶ່ງອະ ໄດ້ແຕ່ 500,000 ຫຼື 600,000 ເດືອນໜຶ່ງ. ຫັກຄ່າກິນຄ່າຢູ່ແລ້ວ. ແມ່ນ ແລ້ວມັນ ຂ້ອຍຢາກສ້າງອາຊີບໃໝ່ເນາະ ມັນບໍ່ໄດ້ອະນະ ມັນບໍ່ໄດ້ຫຼາຍ ແບບວ່າຕັ້ງຫຼັກໄວ້ວ່າເດືອນລະລ້ານ ຫຼື 2 ລ້ານ ຈັ່ງຊິໄດ້ເຮືອນອະນະ. ມັນຢາກໄດ້ເກັບເງິນຈັ່ງຊີ້ ຈັ່ງຊິໄດ້. ມັນເປັນງານໜັກເດ້ຕານ້ອຍເນາະ ຕາກແດດຕາກລົມ. ຄ່ານ້ຳມັນລົດອີກ ມື້ໜຶ່ງ 50,000 ເອົາໄປກັບ. ຈັກນາທີແລ້ວບໍ່ຈ່ອຍຂອງຂ້ອຍນະ? ແຕ່ມັນບໍ່ຄຸ້ມຄ່າແຫຼະ ເອື້ອຍຈະປ່ຽນອາຊີບໃໝ່ ມັນຈັ່ງຊິໄດ້ເຮືອນນະ. ມັນຈັ່ງຊິໄດ້ດິນດອນຕອນຫຍ້າ ເກັບເງິນເດືອນໜຶ່ງຈັກລ້ານໜຶ່ງ ຫຼື 2 ລ້ານ ມັນກໍຍັງມີຄວາມຫວັງວ່າຊິໄດ້ດິນເນາະ. ແມ່ນ. ແຕ່ອັນນີ້ມັນບໍ່ໄດ້ ເອື້ອຍມານັ່ງນັບເງິນແລ້ວ ເອື້ອຍເລີຍປ່ຽນ ເວົ້າກັບຜົວວ່າ ຂ້ອຍບໍ່ເຮັດແລ້ວອາຊີບນີ້ ຂ້ອຍຊິປ່ຽນອາຊີບໃໝ່. ໂດຍ. ຂ້ອຍຈັ່ງຊິໄດ້ສິ່ງທີ່ຂ້ອຍຢາກໄດ້. ອັນນີ້ບໍ່ໄດ້ແທ້ໆເນາະ. ແມ່ນ ບໍ່ໄດ້. ຍອມແທ້ ໆ. ແມ່ນແຫຼະ. ແມ່ນບໍ່ອ້າຍຈ່ອຍ ຄືເມຍເຈົ້າເວົ້ານີ້? ແມ່ນ ອາຍຸເທົ່າກັນນະ ມາເຈົ້າກັບລາວຄືຫ້ອງອ້າຍນະ. ເອົາ ລາວລື່ນຂ້ອຍ. ແມ່ນບໍ່? ຫຍອກເດ້ອ້າຍນ້ອຍ. ຫຍອກດອກ ລາງເທື່ອອາຍຸສ່ຳກັນເອີ້ນອ້າຍ ມັນຊິເປັນຄົນເຖົ້າໂພດເດ້. ບໍ່ໃຫ້ທຽບກັນໄດ້ກັນ. ກໍຮ້ອງເປັນຕາເປັນຍາຍຫຍັງໄດ້ ກໍມີຫຼານໜ້ອຍເດ້. ຄືວ່າເຮົາເອີ້ນພໍ່ເອີ້ນແມ່ນີ້ ເອີ້ນນຳລູກນຳເຕົ້າເພິ່ນ. ຂ້ອຍຊິບໍ່ຂໍຖ່າຍຍືດຍາວ ຄລິບຂ້ອຍມີແຕ່ຢາກບອກເອື້ອຍມົດວ່າ ແບບນີ້ຖ້າໄປຢູ່ໃສໝ່ອງໃດກໍສົມມຸດວ່າ ມີຫຍັງເນາະ ມີຫຍັງກໍຕິດຕໍ່ມາແດ່. ໂດຍ. ຂ້ອຍເທື່ອເພິ່ນຢາກເບິ່ງ FC ທາງຂ້ອຍ ໂດຍ ກໍຊິໄດ້ໄປອັບເດດໃຫ້ເບິ່ງ. ໂດຍ. ຂ້ອຍກໍ ແລ່ນໄປຕາມຢູ່ຫັ້ນ ອັບເດດໃຫ້ເພິ່ນເບິ່ງຫັ້ນນະ ໂດຍ ເພາະວ່າ FC ເຈົ້າໄດ໋ມັນຫຼາຍໃນຊ່ອງຂ້ອຍ ເພິ່ນຕິດຕາມເບິ່ງເຈົ້າຫັ້ນນະ. ໂດຍ ຢາກເບິ່ງການເປັນຢູ່ທຳມາຫາກິນແບບໃດຫັ້ນນະ. ໂດຍ. ເນາະ. FC ເຈົ້າກັບ FC ພໍ່ຈ້ອຍນີ້ແຫຼະ. ແມ່ນ ເຮົາລະຊິອັບເດດໃຫ້ເພິ່ນເບິ່ງຫຼັງໆນະ ບໍ່ແມ່ນຫຍັງດອກ. ເປັນແນວໃດ FC ຊົມນີ້ ເຈົ້າມີຄວາມຄິດຄວາມເຫັນແນວໃດ? FC ກໍມີຄຳຕິຄຳຊົມຢູ່ຫຼາຍໆຢູ່ເດ້ ດີໃຈຢູ່ບໍ່? ຄົນມັກກໍມີ. ດີໃຈຢູ່ເນາະ. ມີທັງຄົນມັກຄົນບໍ່ມັກ ບອກຄົນເປກັນໄປ. ຄົນບໍ່ມັກກໍເລື່ອນຜ່ານເນາະ. ເພິ່ນ ມັນ ຄົນມັກຫັ້ນແຫຼະ ຈັ່ງວ່າອັນນັ້ນນະ. ເພິ່ນຍ້ອງວ່າເມຍງາມແທ້ ເພິ່ນວ່າເນາະ. ແມ່ນ ໃຈດີນຳອີກ. ພໍ່ຈ້ອຍຄືວ່າໂຊກດີແທ້ວ່າ ເອົາໃຫ້ຢູ່ເດີ ເພິ່ນວ່າ ຊິເອົາໂຕໃດມາມັດໄວ້ບາດນີ້ ຈັກວ່າຊິໃຫ້ຢູ່ ພໍ່ຈ້ອຍ ຮະ ຕ້ອງເອົາ ຄວາມຈິງໃຈເດີ. ເມຍໄປໃສກະ ເມຍຢູ່ໃສກະ ໃນຄລິບນີ້ນີ້ FC ໄດ້ຍິນສຽງພໍ່ຈ້ອຍຈັກຄຳແລ້ວບໍ່? ຍັງບໍ່ໄດ້ຍິນ. ຍັງບໍ່ໄດ້ຍິນຄັບ. ລອງໃຫ້ລາວເວົ້າດູ. ແມ່ນ. ເປັນຈັ່ງໃດ ຄວາມຮູ້ສຶກໄດ້ເມຍງາມນີ້ ເລົ່າໃຫ້ FC ຟັງໜ່ອຍວ່າ. ເລົ່າໃຫ້ຟັງໄດ້ໄໝ? ໄປເຮັດຈັ່ງໃດ ໄປມາຈັ່ງໃດນີ້ເນາະ ຈຶ່ງວ່າໄດ້ເມຍງາມແທ້? ຊິສ້າງອາຊີບໃດ ລ້ຽງເມຍຜູ້ນີ້ຢູ່. ເຮັດຈັ່ງໃດຊິເອົາຫຍັງມາມັດໃຈເມຍໃຫ້? ຊິພາໃຫ້ເມຍເຮັດຫຍັງບັດນີ້? FC ເພິ່ນບອກວ່າໃຫ້ມັດໃຫ້ຢູ່ໄດ້ເມຍເຂົານີ້ ກໍຄືມັດໃຈລະ ບໍ່ແມ່ນນະ ໃຫ້ຈັບຜູກໄວ້. ມາເລ່ນ ມາເລ່ນ ໄປແຍ່ໄຂ່ມົດແດງຢູ່ ມົດແດງຄົບແລ້ວເມຍໂປະປາແລ້ວບໍ່ໄດ້. ໄປຄ່ອຍມາແລ້ວເຫັນມັດຂອງຈອງຢູ່ ບໍ່ໄດ້ແລ້ວ ເມຍບໍ່ໄດ້ແລ້ວ. ເອົາ ຊິໄດ້ຈົບຄລິບກ່ອນເດີ ຖ້າຈັ່ງໃດກໍຂອບໃຈຫຼາຍໆເດີ. ກໍຄືເວົ້າງ່າຍໆ ຈະຈົບໃນຄລິບນີ້ແຫຼະ ເລື່ອງນີ້ ເນາະ ຈົບໄວແທ້. ຂໍຕໍ່ຍືດຍາວ ອ່ະ ບໍ່ວ່າ ລາວກໍຊິພາເມຍລາວຕັດອ້ອຍຕໍ່ບັດນີ້. ເວົ້າໄປ ຄືເຫິງແທ້ ລົດໄປສົ່ງອ້ອຍ. ເຂົາຖ້າຄິວເນາະ ເຂົ້າໂຮງງານ. ມື້ໜຶ່ງນີ້ໜ້າຈະຂຶ້ນແຕ່ປະມານສອງລອບເນາະ ຂຶ້ນໜ້ອຍເນາະ. ຄັນໄປຊ່ວງຄ່ຳແຮງ ເຂົາເຈົ້າໃຊ້ລິບເອົາລົງເອງ ເອົາອ້ອຍນະ. ຄັນມື້ເວລາເຂົາເລີກງານ ໄປ ເຄີຍໄປເຮັດແລ້ວງານອ້ອຍ. ເຄີຍເຂົ້າໄປບໍລິຫານຢູ່ຫັ້ນຊື່ໆ ຊົ່ວຄາວນີ້ນະ ສອງສາມມື້ນີ້ນະ. ໂຫດແທ້. ໄປທຳມະດາ. ຄັນໄປຊ່ວງນີ້ນັ້ນ ມັນຊິມີພວກອັນພະນັກງານເຂົາໃຊ້ອັນ ກົດຣີໂມດໃຊ້ນະ ລອກເອົາຂົນລົງໃຫ້. ຄັນໄປຄ່ຳແຫຼະລົງເອງນະ. ໂດຍ ໂດຍ ໂດຍ. ເວລາເຂົາເລີກງານແຫຼະ ເຈົ້າລົງເອງ. ມີແຕ່ວ່າໃຫ້ທາງເອື້ອຍມຸດກັບພໍ່ຈ້ອຍພັກຜ່ອນເດີບັດນີ້ເດີ. ບໍ່ຂໍຍືດຍາວ. ໂອເຄ ສະບາຍດີເດີ. ສະບາຍດີ ສະບາຍດີ. ບໍ່ແມ່ນງົວລອຍມາກິນໃບນັ້ນອີກບໍ່? ພໍ່ຈ້ອຍໄປແລ່ນໄລ່ ໄລ່ທາງໃດ? ງົວຮອດບໍ່ມາບັດນີ້ຫຳ.